ສະບາຍດີ ສະບາຍດີ. ສຳລັບມື້ນີ້ຕູແບງກະຊິມາແນະນຳວິທີການປ່ຽນປຸ່ມໂຕນອນນີ້ ເພື່ອວ່າໃຫ້ເປັນປຸ່ມທີ່ວ່າປ່ຽນພາສາເນາະ, ກົດປຸ່ມດຽວນີ້ຈະເປັນການປ່ຽນພາສາໄທ ລາວ ອັງກິດ ປະມານນີ້. ປິດພັດລົມກ່ອນ. ແນະນຳໃຫ້ເຂົ້າໄປທີ່ປຸ່ມສະຕາດນະ, ປຸ່ມສະຕາດຕົວນີ້ນະ. ວິນໂດ 10 ວິນໂດ 11 ກະຄືກັນເນາະ, ແລ້ວກະໄປທີ່ປຸ່ມຕັ້ງຄ່າ. ແລ້ວບັດນີ້ກະມາທີ່ເລື່ອນຂຶ້ນໄປເນາະ, ຕົວນີ້ຕູບັງຍັງບໍ່ໄດ້ລົງລາຍການມັນ. ແລ້ວກະໄປທີ່ເຄື່ອງໝາຍເວລາ ແລ້ວກະຕົວ A ແບບນີ້ເນາະ, ເປັນການປ່ຽນພາສານີ້ແຫຼະ. ແລ້ວກະມາທີ່ຕົວ A ແລ້ວກະພາສາຈີນນີ້ ແລ້ວກະມາທີ່ຄີບອດ ແລ້ວກະມາທີ່ອອບຊັນເນາະ. ເບິ່ງຕາມນີ້ເນາະ, ຜູ້ໃດທີ່ວ່າອ່ານບໍ່ໄດ້ຫັ້ນນະ. ແລ້ວກະມາທີ່ແອດວານ ແລ້ວກະລົງມາຢູ່ລຸ່ມນີ້ ແລ້ວກະມາໃສ່ເຄື່ອງໝາຍຖືກນີ້ເນາະ, ເຄື່ອງໝາຍຖືກນີ້ ເພື່ອວ່າປ່ຽນຈາກປຸ່ມຕົວນີ້ນະ, ປຸ່ມຕົວນີ້ເນາະ, ແລ້ວກະໃຫ້ມັນຄລິກເຂົ້າບາດດຽວເພື່ອວ່າປ່ຽນພາສານະ, ຄລິກເຂົ້າແລ້ວກະໂອເຄ ໂອເຄ ແລ້ວກະແອັບພລາຍ ແອັບພລາຍ ແລ້ວກະໂອເຄ. ສ່ຳນີ້ກະໄດ້ແລ້ວ. ໂອເຄເນາະ.